ມື້ໃດເພິ່ນນັດເອົາໄດ້? ຕອນແລງນ້ອງຊິໄປແບບວ່າ ຊິຂໍລາຍເຊັນໃນບ້ານ ແລ້ວກະກຸ່ມບ້ານ ແລ້ວ ປກສ ບ້ານ ແລ້ວກະໜ່ວຍ. ຂໍລາຍເຊັນເພິ່ນບໍ່? ໂດຍ. ແລ້ວເພິ່ນຈ້ຳກາໃຫ້? ໂດຍ. ອໍ ເມື່ອວານນີ້ໄປຖ່າຍຮູບ? ໂດຍ ມື້ວານ ແລ້ວກະຂຽນໃບແຈ້ງທີ່ຢູ່. ໂດຍ. ເສຍໄປເທົ່າໃດເງິນ? 590,000. ເມື່ອວານນີ້ເບິດ 590,000. ໂດຍ ເອົາໃຫ້ເຂົາ. 590,000 ກໍເກືອບ 1000 ບາດເນາະ ພີ່ນ້ອງເອີຍ ຍັງໜ້ອຍໜຶ່ງ. ໄປກັບບ່າວບຸນຄົງບໍ່? ໂດຍ ໄປກັບ ບ່າວບຸນຄົງ ແລ້ວກະ ກົງມີ. ແລ້ວກົງມີ. ເອົາ ພີ່ນ້ອງເອີຍເນາະ ເປີດພາບມາຢູ່ທີ່ບ້ານນ້ອງສີດອກແຄ ພີ່ນ້ອງເອີຍເນາະ. ມື້ນີ້ສົງໄສບໍ່ໄດ້ໄປວຽກ ພີ່ນ້ອງເອີຍເນາະ. ເລື່ອງສຳມະນອກສຳມະໂນຄົວເພິ່ນເປັນຈັ່ງໃດເດ້ ພີ່ນ້ອງເອີຍເນາະ. ດຽວໄປຖາມທາງນ້ອງເພິ່ນກ່ອນເນາະ. ໂດຍ ສະບາຍດີເດີເນາະ. ທາງນ້ອງດອກແຄ ພີ່ນ້ອງເອີຍເນາະ. ໂທ້ ຮ້ອນມື້ນີ້ ພີ່ນ້ອງເອີຍເນາະ. ອາກາດອົບອ້າວຂະໜາດເລີຍ. ໂອ້ຍ ບໍ່ຢາກຊິຄິດ ພີ່ນ້ອງເອີຍເນາະ. ເອົາ ຂໍອະນຸຍາດແດ່ນ້ອງ. ໂດຍ. ຮ້ອນຈົນປວດຫົວ. ຮ້ອນແຮງເນາະ. ຮ້ອນແຮງ. ເມື່ອວານນີ້ກັບມາຈັກໂມງຫະນ້ອງ? ຕອນແລງບໍ່? ແມ່ນ. ຕອນແລງ 5 ໂມງ. ໄປເຮັດຫຍັງແດ່? ມີແຕ່ເຮັດໃບສົມຄົວແລ້ວ ແບບວ່າກັບຄ່ຳ ເພາະວ່າສອງສາມເທື່ອແລ່ນໄປເຊໂປນເດ້ ເພາະວ່າຈ້ຳກາໃນບ້ານອີ່ຫຍັງເດ້. ຈ້ຳປາ ຈ້ຳກາທີ່ຈັກຢືນຢັນບໍ່? ອໍ ໃບຢັ້ງຢືນທີ່ຢູ່. ໂດຍ. ນັ່ງກ່ອນ ນັ່ງກ່ອນ ເຊົາເມື່ອຍກ່ອນ. ສວນເຮັດຫຍັງເກາະນີ້? ສວນ ມື້ວານນີ້ເຂົາຂຸດ ເຂົາຊິເຈາະນ້ຳເດ້. ເຂົາເຈົ້າວ່າເຂົາເຈົ້າຊິເຈາະຢູ່ນີ້. ໂດຍ. ແຕ່ວ່າບໍ່ເຫັນທໍ່ນ້ຳບ່ອນນີ້. ທໍ່ນ້ຳມັນຢູ່ຟາກນັ້ນເນາະ. ໂດຍ. ພີ່ນ້ອງ ໜ້າຊິຢູ່ມຸມນີ້ ນີ້ມຸມນີ້ ນີ້ ແຖວນີ້. ແມ່ນ ມຸມທີ່ວ່າຊຸມເຮົາຍ່າງໄປຍ່າງມານີ້ ເພາະວ່າທໍ່ມັນໃຫຍ່ເດ້ເນາະ. ໂດຍ. ເພິ່ນຂຸດນີ້ບໍ່ຖືກບ່ອນນີ້ເນາະ. ໂດຍ. ມື້ໃດເພິ່ນນັດເອົາໄດ້? ຕອນແລງນ້ອງຊິໄປແບບວ່າ ຊິຂໍລາຍເຊັນໃນບ້ານ ແລ້ວກະກຸ່ມບ້ານ ແລ້ວ ປກສ ບ້ານ ແລ້ວກະໜ່ວຍ. ຂໍລາຍເຊັນເພິ່ນບໍ່? ໂດຍ. ແລ້ວເພິ່ນຈ້ຳກາໃຫ້? ໂດຍ. ອໍ ເມື່ອວານນີ້ໄປຖ່າຍຮູບ? ໂດຍ ມື້ວານ ແລ້ວກະຂຽນໃບແຈ້ງທີ່ຢູ່. ໂດຍ. ເສຍໄປເທົ່າໃດເງິນ? 590,000. ເມື່ອວານນີ້ເບິດ 590,000. ໂດຍ ເອົາໃຫ້ເຂົາ. 590,000 ກໍເກືອບ 1000 ບາດເນາະ ພີ່ນ້ອງເອີຍ ຍັງໜ້ອຍໜຶ່ງ. ໄປກັບບ່າວບຸນຄົງບໍ່? ໂດຍ ໄປກັບ ບ່າວບຸນຄົງ ແລ້ວກະ ກົງມີ. ແລ້ວກົງມີ. ໂດຍ. ຮ້ອນເດ້ເມື່ອວານນີ້ເນາະ. ຮ້ອນຈົນເຈັບ. ຈັກລົບກໍເຈົ້າທ່ຽວໄປເຊໂປນ? ສາມ. ສາມລົບ. ໂດຍ. ກັບມາຮອດໃສ? ຮອດຄາເຮືອນບ່ອນເຂົາລຸງເຮີງຢູ່. ບໍ່ຮອດແລ້ວເຮືອນເມື່ອຍແຮງ. ຮອດແຕ່ຢູ່ຫັ້ນ ນ້ອງເຮືອນລຸງເຮີງຫັ້ນ. ໂດຍ ຂໍພັກເຮືອນລາວກ່ອນ ແລ້ວກະລົບໄປເຊໂປນຄືນ. ຫັ້ນແຫຼະ ກະອົດເອົາຫັ້ນແຫຼະເນາະ. ໂດຍ. ເຮັດແນວໃດ ເຮົາຢາກໄດ້. ເມື່ອຍກວ່າເຮັດວຽກອີກມື້ວານນີ້. ແມ່ນບໍ່? ໂດຍ. ເມື່ອຍນຳນັ່ງລົດຫັ້ນແຫຼະ. ເມື່ອຍນັ່ງລົດ. ກັບໄປກັບມາເດ້. ຖ້າວ່າມັນຮົ່ມໄຄແນ່ເນາະ. ແມ່ນ. ແບບວ່າມັນບໍ່ມີແດດເດ້. ອັນນີ້ແດດແຮງ. ມື້ນີ້ຮູ້ສຶກແບບປວດຫົວພີ່ນ້ອງ ເປັນຫຍັງເດ້? ລົມ ແຕ່ວ່າລົມຮ້ອນເນາະ. ແມ່ນ ລົມເອົ້າ. ເດືອນນີ້ເນາະ ແບບມັນຮ້ອນອີ່ຫຼີເດືອນນີ້. ເຈົ້ານອນກາງຄືນຄືຊິລຳບາກແຮງເນາະ ບໍ່ມີພັດລົມເນາະ. ຮ້ອນ. ແບບວ່າມັນ ແຕ່ວ່າເຄີຍແລ້ວເນາະ. ຄືວ່າແຫຼະ ເຮົາຊິນແດ່ແຫຼະເນາະ. ໂດຍ. ແມ່ຕູ້ຍັງຢູ່ເຮືອນຢູ່ບໍ່ ແມ່ຕູ້? ໂດຍ ຢູ່ເຮືອນ. ເອື້ອຍເຈົ້າບໍ່ໄດ້ມາເສຍຫຍ້າຕິມື້ນີ້? ແລ້ວ ແລ້ວ. ແລ້ວແຫຼະ. ໂດຍ. ຖ້າເສຍຫຍ້າຍາມນີ້ ໂອ້ຍ ຢາກໄຫ້ຢາກຮ້ອງເລີຍເນາະ. ເອົາ ຕອນລາວເສຍນີ້ກໍແດດແບບນີ້ແຫຼະ ຕອນນັ້ນເດ້. ມັນນັ້ນ ເສຍມັນຕາຍເລີຍເດ້ນີ້ເນາະ. ອັນນີ້ຝົນບໍ່ຫ້າມເນາະ. ໂດຍ. ເພາະວ່າຝົນຕົກແຮງເດ້ ເອີຍ ຝົນຕົກແຮງວ່າຈະແດດມັນແຮງເດ້ພີ່ນ້ອງເອີຍເນາະ. ແລ້ວຮອດຍາມຝົນນີ້ຖອນຫຼາຍລອບກໍຍັງຂຶ້ນຄືເກົ່າ. ໂດຍ. ຫຍ້າປະມານທິດສອງທິດກໍເຕັມອີກແລ້ວ. ຫຍ້າເຂົ້ານີ້ຕິ ແຮງເມື່ອຍແລ້ວ ຫຍ້າເຂົ້າກໍໄດ້ ເສຍຕະຫຼອດເນາະ. ໂດຍ ຄັນຝົນຕົກກໍຕ້ອງເສຍ ຍາມຝົນຕົກກໍຕ້ອງເສຍເດ້. ເສຍນີ້ຈົນເພິ່ນອັນນັ້ນເນາະ ຈົນເພິ່ນອອກຮວງເນາະ. ໂດຍ. ແກ່ ແລ້ວກໍຢາບາດນີ້ເນາະ. ໂດຍ. ແລ້ວຮູດເອົາພີ່ນ້ອງເອີຍ ຮູດເຂົ້າ ເຮັດໄຮ່ເຮັດສວນນີ້ ໂອ້ຍ ຖ້າໃຜບໍ່ດຸອີ່ຫຼີນີ້ບໍ່ໄດ້ພີ່ນ້ອງເອີຍ. ກະວ່າຊິເບິດເທົ່າໃດນ້ອງເຮັດປຶ້ມສຳມະໂນຄົວ? ຈັກ ນ້ອງກໍຍັງບໍ່ຮູ້ເດ້. ຍັງເຂົາໃຫ້ເຮັດໃບປະຊາຊົນເນາະ. ຫືມ? ບັດປະຈຳໂຕ. ເຂົາເຈົ້າໃຫ້ເຮັດຢູ່ບໍ່ບັດປະຈຳໂຕ? ໂດຍ. ໄປມື້ວານນີ້ລະເວົ້າ ຖ້າໄປສົ່ງໃບສຸຄົວນີ້ກະ ລາວໃຫ້ເຮັດເລີຍ. ເຮັດປຶ້ມສຳມະໂນຄົວແລ້ວ ເຂົາເຈົ້າໃຫ້ເຮັດອັນບັດປະຊາຊົນເລີຍບໍ່? ໂດຍ. ໂອ້ ຄັກແຫຼະ. ຂ້ອຍນະເບິດອາຍຸແຕ່ເຫິງແລ້ວຂອງຂ້ອຍ ຫາກຍັງບໍ່ໄດ້ໄປຕໍ່. ໂດຍ. ຈັກໄປຖິ້ມໃສພີ່ນ້ອງເອີຍເນາະ. ປຶ້ມສຳມະໂນກໍໄດ້ ມີແຕ່ພາສປອດ ພາສປອດກໍໃກ້ຊິເບິດອາຍຸແລ້ວ ປີນີ້ແຫຼະ. ຄັນວ່າໄປຕໍ່ເສຍເງິນເນາະ. ແມ່ນ ກໍເສຍເງິນນັ້ນແຫຼະ. ໂດຍ. ກໍຊິເສຍບໍ່ຫຼາຍດອກ ຄັນໄປຕໍ່ກໍໄດ້ ຈະໄປປ່ຽນ ພໍແລ້ວກໍມີໂອກາດຊິໄປອັນນັ້ນກ່ອນ ໄປຫາປ່ຽນບັດປະຊາຊົນກ່ອນພີ່ນ້ອງເອີຍເນາະ. ໂດຍ. ມີເຂົ້າຈັກຄົນ ອັນທີ່ເຂົ້າໃນປຶ້ມສຳມະໂນຄົວ? ມີແຕ່ນ້ອງກັບແມ່. ເຈົ້າກັບແມ່ຊື່. ໂດຍ. ເພາະວ່າເອື້ອຍເຈົ້າກໍອອກໄປເບິດແລ້ວເນາະ. ໂດຍ. ເພິ່ນກໍໄປຢູ່ເຮືອນໃຜເຮືອນລາວແລ້ວ. ມີແຕ່ຊື່ຊື່ໆ ແຕ່ວ່າຮູບນັ້ນບໍ່ມີແລ້ວ. ຊື່ເອື້ອຍຫັ້ນບໍ່? ໂດຍ. ກໍຄື ສົມມຸດວ່າມີພີ່ນ້ອງສາມຄົນກໍເອົາເຂົ້າເບິດ. ໂດຍ. ຈົດເຂົ້າເບິດພີ່ນ້ອງເອີຍ ແຕ່ວ່າເພິ່ນອອກຕ່າງແລ້ວກໍບໍ່ໄດ້ແຫຼະເນາະ ເພິ່ນບາງທີເພິ່ນກໍໄປອັນ ເຮັດຢູ່ເຮືອນຜົວເພິ່ນລຽບຮ້ອຍແລ້ວເນາະ. ໂດຍ. ຄືນ້ອງດອກແຄເພິ່ນກະຢູ່ນຳແມ່ກໍຕ້ອງມີຮູບມີຫຍັງ. ແມ່ຕູ້ແລ້ວໄດ້ຖ່າຍຮູບຢູ່ບໍ່ຊະແມ່ຕູ້? ຖ່າຍຢູ່ເຮືອນ ນ້ອງຖ່າຍຢູ່ໃນໂທລະສັບ. ກໍເລີຍເອົາໃຫ້ເຂົາ ຖ່າຍໄປແລ້ວໃຫ້ເຂົາເຈົ້າອັນນັ້ນເອົາເນາະ. ໂດຍ. ເຂົາເຈົ້າອັນຖ່າຍເອົາພີ່ນ້ອງເອີຍ. ໄປແປງເອົາກໍໄດ້ດອກ ຂອງມັນບໍ່ໄດ້ຍາກ. ໂດຍ. ຖ່າຍໂຕຄົນໄປແລ້ວກໍເອົາໃຫ້ເຂົາເຈົ້າເບິ່ງ ເຂົາເຈົ້າກໍຊິປ່ຽນເສື້ອອັນຫຍັງໃຫ້ເອງດອກ ບໍ່ຍາກດອກ. ເຈົ້າ ເພິ່ນຈົດເຂົ້າຢູ່ຫັ້ນອາຍຸຈັກປີ? 25 ປີນີ້ 25 2026 ເດືອນ 8. 25 ປີ. ໂດຍ. ເອີ ເຂົາຈົດ ມັນຢູ່ໝ່ອງໃດ ອັນເຮັດໝ່ອງເຮັດບັດປະຊາຊົນ ເຮັດອັນປຶ້ມສຳມະໂນນະ? ຢູ່ໃນເມືອງແຫຼະ. ວ່າມັນຢູ່ແຖວໃດລະ? ເອົາ ເບື້ອງນີ້ແຫຼະ. ຟາກໃດ ແຖວຕະຫຼາດບໍ່? ໂດຍ ແຕ່ວ່າຂຶ້ນເທິງ ຫຼືວ່າບໍ່ຮອດ ຫຼືວ່າເລີຍຕະຫຼາດໄປ? ເລີຍຕະຫຼາດອີກ ແລ້ວກໍຂຶ້ນເທິງໄປອີກ. ຂຶ້ນເທິງໄປອີກ. ໂດຍ ມັນຢູ່ໃນເດ້. ເອີ ນ້ອງກໍບໍ່ຮູ້ຄືກັນ ແຕ່ແນມເຮົາມີປຶ້ມສຳມະໂນຄົວ ຫຼືວ່າບັດປະຊາຊົນນະ ເຮົາຢາກເປີດບັນຊີກໍສະບາຍ. ໂດຍ. ບັນຊີທະນາຄານ ພີ່ນ້ອງເອີຍ ຫຼືວ່າເຈົ້າຢາກໄປຝັ່ງໄທ ເຈົ້າກໍໃຊ້ປຶ້ມສຳມະໂນນີ້ແຫຼະໄປ. ໂດຍ. ແບບວ່າເຮົາເຮັດບັດຂາວໄປເດ້ ໃບຜ່ານແດນຊົ່ວຄາວໄປ ຖ້າເຮົາບໍ່ມີ ມັນໄປບໍ່ໄດ້. ໂດຍ. ໄປຍາກ ອັນນີ້ເຈົ້າມີສະບາຍເລີຍ ເຈົ້າໃຊ້ບັດປະຊາຊົນໃບດຽວກໍໄດ້. ຖ້າເຈົ້າຈະໄປທ່ຽວມຸກດາຫານບັດນີ້ນະ ສົມມຸດວ່າ FC ວ່າ ອ້າວ ນ້ອງດອກແຄມາທ່ຽວມຸກດາຫານແດ່ເດີ. ໄປແຫຼະ ນັ່ງລົດໄປເລີຍ. ນັ່ງລົດໄປເລີຍ ຈັກທາງໃດແຫຼະ. ຫື? ວ່າຈັກຕັ້ງທາງໃດເຂົ້າໄປ. ເອົ້າ ກໍສະຫວັນຫັ້ນແຫຼະ. ເຄີຍໄປຢູ່ລະຫວາສະຫວັນ? ເອົ້າ ເຈົ້າບໍ່ເຄີຍໄປສະຫວັນເດ້ເນາະ? ໂດຍ. ຄິດວ່າເຄີຍໄປ ເຈົ້າບໍ່ເຄີຍບໍ? ບໍ່ເຄີຍ. ລົດນີ້ມາຫຍັງເນາະ? ໄປຟອດດິນເສົາກົງມີ. ໄປຟອດດິນບໍ? ໂດຍ. ຟອດດິນລາວຊິເຮັດໄຮ່ຫັ້ນເດ. ອໍ ໂດຍ ໂດຍ ໂດຍ. ທີມງານເກົ່າເຂົາວ່າເນາະ. ໂດຍ ຜູ້ກໍຟອດນີ້ແຫຼະ. ຊິໄປລຸຍງານເສົາກົງມີ. ໂດຍ. ທາງໃດຫັ້ນນະນ້ອງ? ພຸ້ນທາງສວນ. ໄຮ່ລາວນະໄປໝ່ອງໃດ? ທາງນີ້ ບ່ອນສວນກ້ວຍນັ້ນແຫຼະ. ອໍ ນຳໝ່ອງສວນກ້ວຍນະ ລົງໄປຫັ້ນ. ໂດຍ. ເອີ ພວກເຈົ້າໄປພຸ້ນ ລົງພຸ້ນເນາະ ສະບາຍ ແບບວ່າມີເງິນກະແບບວ່າເຮົາຟອດໄຮ່ເກົ່າເຫັນກະງາມເຂົາ. ແບບວ່າມັນເນົ່າໝົດ ຢ່າງຕົ້ນເຂົ້າທີ່ເຮົາຮູດນັ້ນເນາະ. ແມ່ນ ມັນເນົ່າໝົດ. ເຮົາກະອັນນັ້ນເນາະ ເຮົາກະອັນນັ້ນເອົາ ໄຖ ແລ້ວກະໃຫ້ກົບເນາະ. ໂດຍ. ກົບຕົວເກົ່າ ຕົ້ນໄມ້ໃບຫຍ້າຫັ້ນແຫຼະເນາະ ໃຫ້ມັນເປັນຜຸຍເນາະ. ໂດຍ. ເວລາຝົນຕົກມາມັນກະເນົ່າຢູ່ຫັ້ນພີ່ນ້ອງເອີຍ. ໂດຍ. ກະງາມຄືເກົ່າ. ງາມ. ຄືເຈົ້າປູກປີໜຶ່ງກໍຕ້ອງໄດ້ໄປຖາງໝ່ອງໃໝ່ເນາະ. ໂດຍ. ມັນບໍ່ງາມເດ້ ມັນເປັນດິນເກົ່າເລີຍ. ໂດຍ. ຖ້າວ່າເຮົາຟອດນີ້ງາມຄືກັນເດ້. ແຕ່ເຮົາບໍ່ມີ. ຊຸມເຈົ້າກອງມີນີ້ເຄີຍຟອດຕະຫຼອດບໍ່? ບໍ່ ຫາກະປີນີ້ເຂົາຟອດ ປີກາຍນີ້ເຂົາກໍເຮັດໄຮ່ຄືກັນ. ໂດຍ ພີ່ນ້ອງເອີຍເນາະ ກັບເພິ່ນກະມີປີແລກນີ້ແຫຼະ ເພິ່ນທີ່ວ່າເພິ່ນຟອດເນາະ. ໂດຍ. ກໍໜ້າຊິງາມຢູ່ດອກເນາະ ຄິດວ່າ ນ້ອງເອີຍ. ງາມ ແບບວ່າຕົ້ນເຂົ້າທີ່ມັນຕາຍ ມັນເນົ່າໝົດເດ້ ມັນກະງາມເຂົ້າ. ຊຸມເຈົ້າເຮັດແຕ່ລະເທື່ອ ຊຸມເຈົ້າເຮັດຢູ່ໃສຊະ? ເຮັດຫຼາຍບ່ອນເດ້. ສວນເຈົ້າໃດ? ໂດຍ ແບບວ່າດິນເຂົາ ແຕ່ວ່າຂໍກິນເຂົ້ານີ້ແຫຼະ. ຄືປີນີ້ແລ້ວ ຂໍກິນເຂົ້າກໍສົ່ງເຂົາຄືນ. ທາງໄຮ່ຂະເຈົ້ານີ້ຄື ທາງທີ່ຂະເຈົ້ານີ້ ເຮົາກໍຊິອັນນັ້ນບໍ່? ເອົາເຂົ້າໃຫ້ຂະເຈົ້າບໍ່? ບໍ່ ລາວໃຫ້ປູກ ຟຣີບໍ່? ໂດຍ ໃຫ້ຟຣີ. ບໍ່ໄດ້ຍາກ ບໍ່ໄດ້ຍາກເອົາເຂົ້າໃຫ້ເຂົາ. ໂດຍ. ອໍ ຄິດວ່າເອົາເຂົ້າໃຫ້ເຂົາຊະດອກ ບໍ່ແມ່ນເນາະ. ບໍ່. ເປັນໃດໃຊ້ນ້ຳ ໂອເຄບໍ່? ໂອເຄ. ບໍ່ໄດ້ໄປຫາບນ້ຳໄກແລ້ວບັດນີ້ເນາະ? ບໍ່ ອາບນ້ຳຢູ່ພຸ້ນແຫຼະ ມີແຕ່ລ້າງຖ້ວຍ. ຄັນວ່າຈຳເປັນກໍອາບນ້ຳຢູ່ນີ້ ແບບວ່າເຈັບໄຂ້ຫຍັງເຮົາບໍ່ຢາກຂີ້ຄັນຂ້າມທາງເດ້. ແຕ່ວ່ານ້ຳກິນຢູ່ພຸ້ນຄືເກົ່າ? ໂດຍ. ແຕ່ວ່ານ້ຳອາບນ້ຳຫຍັງ ບາງທີກໍໄປອາບຢູ່ຫັ້ນ. ໂດຍ. ຊັກພຸງຊັກຜ້າຢູ່ຫັ້ນກໍໄດ້ເນາະ. ໂດຍ. ຟາກນັ້ນມັນແບບວ່າມັນບໍ່ໄດ້ເສຍເດ້ພີ່ນ້ອງ ມັນບໍ່ໄດ້ເສຍເງິນເດ້ເນາະ. ໂດຍ. ເຮົາກໍມີແຕ່ໃຊ້ໃນຍາມຈຳເປັນເນາະ ນ້ອງເນາະ. ໂດຍ. ໃຊ້ປະຢັດເອົາ ກໍເບິດບໍ່ຫຼາຍດອກ ເງິນກໍໄດ້ ຄ່າໃຊ້ຈ່າຍມັນກໍບໍ່ໄດ້ແພງປານໃດ. ຄືເຮືອນຢູ່ບ້ານສະກີນີ້ ຂອງພໍ່ເຖົ້າ ຂອງພໍ່ຕູ້ຈັນປີນະ ບໍ່ໄດ້ອັນນັ້ນເດ້ ບໍ່ໄດ້ເປືອງປານໃດໃດ ຂອງລາວນະ. ພໍ່ຕາແບວບໍ່? 5,000 ຮະ? ພໍ່ຕາແບວບໍ່? ເອົາ ເຈົ້າຄືຮູ້? ຮູ້ບ້ານສະກີ ນ້ອງກໍມັກໄປຢູ່ເດ້. ພໍ່ຕາແບວຫັ້ນແຫຼະ ແມ່ນໆໆ. ໂດຍ. ພໍ່ຕູ້ຈັນປີຫັ້ນແຫຼະ ທີ່ວ່າທີມງານຊຸມເຮົານີ້ແຫຼະເຮັດເຮືອນໃຫ້ລາວ. ໂດຍ. ເຈົ້າເຄີຍເຫັນບໍ່ເຮືອນລາວ? ງາມບໍ່ເຮືອນພໍ່ຕູ້ຈັນປີ? ກໍງາມ ແຕ່ວ່າໃຜຕັ້ງ? ສາຍາລາວ ພໍ່ຕູ້ຈັນປີ ໃສ່ໃຫ້ລາວ. ສາຍາພໍ່ຕູ້ຈັນປີ. ເອົາ ລາວເວົ້າວ່າອາຍຸລາວ 7 ປີເນາະ. ລູກລາວຊິແກ່ກວ່າລາວ. ເທົ່າໃດ? ສິບເທົ່າໃດບຸ ຕອນນັ້ນລາວເວົ້າລູກລາວ. ລາວກໍບຸນມີເດ້. ໂດຍ. ໄດ້ເຮືອນໄດ້ຊານເນາະ. ໂດຍ. ແຕ່ກີ້ກໍເຮືອນລາວຢູ່ແຄມທາງ ແຄມທາງແບບນີ້ແຫຼະ. ເນາະ. ໂດຍ. ຫຼັງນ້ອຍໆຢູ່ເນາະ ໝ່ອງເທິງພາກທາງນະ ພີ່ນ້ອງເອີຍເນາະ. ໂດຍ. ກໍຊິບໍ່ໃຫຍ່ປານໃດ. ດິນນີ້ເປັນດິນຂອງລາວເອງ ຫຼືວ່າດິນແບບວ່າທີມງານ ຫຼືວ່າມີຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈດີຊື້ໃຫ້ລາວ? ໂດຍ. ເປັນຂອງລາວເອງແລ້ວ. ຕອນນັ້ນລາວບໍ່ມີເນາະ. ແມ່ນ ບໍ່ມີ ລາວໃຊ້ທີ່ແບບຄົນອື່ນຢູ່ ແລ້ວກໍຍ້າຍໄປຕະຫຼອດ. ໂດຍ. ຍ້າຍໄປເລື້ອຍໆ. ບາງທີເຂົາເຈົ້າ ເວລາທີ່ເຂົາເຮັດນັ້ນ ເຂົາກໍຢາກໄດ້ ລາວກໍຕ້ອງໜີ. ແມ່ນໆໆ ເວລາເຈົ້າຂອງດິນບອກວ່າ ເອີຍ ຍ້າຍອອກ ລາວກໍຈຳເປັນຕ້ອງຍ້າຍ ຍ້າຍເຮືອນໄປຢູ່ໝ່ອງໃໝ່ ຍ້າຍຫຼາຍບ່ອນໄດ໋. ໂດຍ. ຍ້າຍໄປຕະຫຼອດ. ດຽວນີ້ສະບາຍແລ້ວເນາະ. ແມ່ນ ດຽວນີ້ສະບາຍແລ້ວ. ລູກໃຫຍ່ແລ້ວກໍສະບາຍ ລາວມີດິນຕົວເອງແລ້ວ. ມີເຮືອນຢູ່ພ້ອມ. ໂດຍ. ສະດວກສະບາຍກວ່າເກົ່າແລ້ວ ປະມານນີ້ ແບບບໍ່ຕ້ອງອີ່ຫຍັງຫຼາຍຫັ້ນນະ. ແຕ່ກີ້ຍັງວ່າ ໂອ້ຍ ຄິດງໍ້ ຈັກຊິໄປຢູ່ທາງໃດ ເວລາເຂົາເຈົ້າໄລ່. ໂດຍ. ນີ້ຄຸມື້ນີ້ມີແຕ່ຫາເງິນຊື້ເຂົ້າຢ່າງດຽວ. ຄືຊຸມເຈົ້າຄືກັນ ກໍສະບາຍແບບໜຶ່ງເນາະ ແບບວ່າ ໂດຍ ບໍ່ໄດ້ເອົາທີ່ຂອງໃຜມາປູກເຮືອນຫັ້ນນະ ພີ່ນ້ອງເອີຍ. ສົມມຸດວ່າມີເງິນມີຫຍັງກໍປຸກເອົາເນາະ. ໂດຍ. ເຮືອນກໍໄດ້ ຄືສ່ຳນີ້ກໍພໍຢູ່ແລ້ວ ມີແຕ່ປ່ຽນຝາມັນໃໝ່ ແຄ່ນັ້ນກໍໂອເຄແລ້ວ ພີ່ນ້ອງເອີຍ. ເຮືອນນ້ອງລານີ້ ໂດຍ. ມັນແໜ້ນໜາແລ້ວຫັ້ນນະເນາະ. ແຕ່ປ່ຽນນີ້ ອັນນັ້ນນີ້ ໂອ້ ງາມແລ້ວເດ້ນີ້. ແຕ່ປ່ຽນອັນນັ້ນໃໝ່ ຝາໄມ້ຊະລານີ້. ເຈົ້າວ່າເຈົ້າຊິ ສົມມຸດວ່າເງິນເຫຼືອເຈົ້າຊິເຮັດຫຍັງເກາະ? ເງິນເຫຼືອຈາກການເຮັດອັນນັ້ນນະ. ສ້ອມແຊມເຮືອນຄົວ. ສ້ອມແຊມເຮືອນຄົວ ຊິເອົາໄມ້ຫຍັງໃສ່? ຢາກໄດ້ໄມ້ອັນນີ້ ແຕ່ຈັກພໍຫຼືບໍ່? ໄມ້ແປ້ນບໍ? ໂດຍ. ມັນຄຸ້ມດີ. ໄມ້ແປ້ນນີ້ກໍຕ້ອງ ປາດໂທ້ ຈະຈ້າງຊ່າງອັນນັ້ນກໍຕ້ອງກົບເນາະ. ຕ້ອງກົບ ບໍ່ມີໄຟອີກເດ້. ນັ້ນແຫຼະ ບໍ່ມີໄຟອີກ ບັດນີ້ເຮັດແນວໃດ? ເຈົ້າຈະໄປກົບຢູ່ໃສ? ບໍ່ໄດ້ກົບແລ້ວ ໃຫ້ເຂົາຕອກເລີຍ. ໂອ້ ມັນກໍບໍ່ງາມແລ້ວ. ບໍ່ງາມເຮັດແນວໃດ? ເຮົາ ຕ້ອງກົບແຫຼະ. ບໍ່ມີໄຟຟ້າເດ້. ເຮືອນເອື້ອຍເຈົ້າເດ້? ໄປກົບຢູ່ເຮືອນລາວບໍ? ເຮົາບໍ່ມີລົດເດ້. ໂອ້ ມັນກໍຕ້ອງຫາລົດເພິ່ນ ຫາລົດໄຖເພິ່ນແກ່ມາແຫຼະ. ຢູ່ແຖວບ້ານເອື້ອຍເຈົ້າບໍ່ມີບໍ່ລົດໄຖ? ຈັກ ມີແຕ່ລົດໃຫຍ່ ລົດດາມບໍ? ເຫັນລົດໄຖ ບໍ່ເຄີຍເຫັນ. ມີນະ ມັນຕ້ອງມີນະ. ມີບໍ? ຈັກແຫຼະ ນ້ອງມີແຕ່ໄປແຖວເຮືອນເອື້ອຍ. ບໍ່ກົບມັນກໍຂີ້ຮ້າຍແຫຼະ ມັນກໍບໍ່ເຂົ້າກັນແຫຼະ. ຊຸມເຈົ້າໄປກົບຢູ່ໃສຊະນະ? ນີ້ ນີ້ບໍ? ເຮືອນຫຼັງເກົ່ານະ. ພຸ້ນ ອ້າຍເຄີຍກົບແຕ່ເຮືອນແຕ່ບ້ານມົງບິງ ຕອນທະວາຊິເຮັດນີ້ ລາວຕ້ອງຢືມລົດເຂົາ. ອ້າຍເຄີຍເຈົ້າບໍ່ເປັນຄົນອັນເຂົ້າຜາໃຫ້ນະ? ໂດຍ ລາວໝົດເຮັດໂຕນັ້ນແລ້ວກໍໂຕນີ້. ເອີ ກໍໃຫ້ລາວແຫຼະ ກົບຢູ່ບ້ານລາວໃຫ້. ມັນໄກໂພດ. ບໍ່ໄກ ບ້ານສະກີໃກ້ໆ. ບໍ່ ຮະ? ຢູ່ບ້ານມົງບິງເດ້. ເອົ້າ ຜູ້ຢູ່ບ້ານສະກີເດ້ຊະ? ຢູ່ບ້ານສະກີ ລາວເຮັດບໍ່ເປັນບໍ່? ເປັນຄືກັນ. ຮະ ກໍໃຫ້ລາວແຫຼະກົບໃຫ້ ຫາຊ່າງຫາຫຍັງກົບ ເບິດຫຼາຍແຜ່ນຢູ່. ຈັກຊິພໍຫຼືບໍ່ເງິນ? ພໍ ປຶ້ມສຳມະໂນບໍ່ເກີນ 3 ລ້ານເອົາໄປ ຄິດວ່າໄດ໋ ງົບແປ້ນນີ້ກໍຊິ ຈັກຊິເບິດເທົ່າໃດແຫຼະ ບໍ່ຮູ້ວ່າແຜ່ນເທົ່າໃດ. ບໍ່ຮູ້ລະ. ແປ້ນຝາບໍ່ໜ້າຊິແພງ ອັນຖອບແປ້ນປູວ່າມັນໜາເດ້. ເອົາແປ້ນແບບນີ້ນັ້ນບໍ່ແພງບໍ? ຈັກແຫຼະ ໄປຖາມເພິ່ນເບິ່ງ. ຄືກັນບໍ່ແມ່ນບໍ? ໃນຮ້ານພໍ່ໃຫຍ່ວັດນະ ມັນບໍ່ຄືເດ້ ມັນແປ້ນຝານີ້ມັນຊິບາງກວ່າເດ້ ມັນຊິບາງກວ່າແປ້ນປູເດ້. ໂອ້ ຢາກສ້ອມແຊມເຮືອນເນາະ. ໂດຍ. ເອີ ດີໆໆ ຄວາມຄິດດີ ພີ່ນ້ອງເອີຍ. ຄັນວ່າ ຫ້ອງນ້ຳກໍສຳຄັນ ເຫຼືອກໍເອົາໄວ້ຍາມເຈັບໄຂ້. ແມ່ນ. ຖ້າວ່າເຮົາໃຊ້ໝົດກະ ເວລາເຈັບໄຂ້ຫຍັງມາ ເຖິງວ່າໄດ້ໃບສຳມະໂນຄົວ ເຂົາກໍຍັງຕ້ອງການເງິນເດ້. ແມ່ນ. ເຮົາຢູ່ກໍຕ້ອງເຮົາກິນເຂົ້າກິນນ້ຳ ຈະຕ້ອງໃຊ້ເງິນພ້ອມ. ໂດຍ ດຽວນີ້ເຄື່ອງ ເວລາເຈັບໄຂ້ໄດ້ປ່ວຍເນາະ ເວົ້າງ່າຍໆ. ໂດຍ. ໂອເຄຊະພີ່ນ້ອງເອີຍເນາະ ຈັ່ງໃດກໍມາເປັນກຳລັງໃຈໃຫ້ທາງນ້ອງດອກແຄເພິ່ນ ມື້ອື່ນຊິໄປເຊໂປນອີກມື້ເນາະ. ໂດຍ. ຊິເດີນເລື່ອງອັນນີ້ຄືເກົ່າພີ່ນ້ອງເອີຍ ເລື່ອງສຳມະໂນຄົວລາວເນາະ. ໂດຍ. ຂໍໃຫ້ໄດ້ໄວໆເນາະ. ໂດຍ. ຂໍໃຫ້ປະສົບຄວາມສຳເລັດຕາມຄວາມມຸ່ງມາດປາດຖະໜາພີ່ນ້ອງເອີຍເນາະ. ໂດຍ. ໂອເຄ ໄປປະເດີ ດອກແຄເດີເນາະ. ໂດຍ. ດຽວຈັ່ງວ່າກັນໃໝ່. ສະບາຍດີເດີ. ໂດຍ ຢູ່ດີມີແຮງພີ່ນ້ອງ ຂອບຄຸນຫຼາຍໆທີ່ມາຊົມຄລິບເດີພີ່ນ້ອງເອີຍເນາະ. ໄປແລ້ວພີ່ນ້ອງເອີຍ ຮ້ອນ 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 ໂທລະສັບຊິເດ້ງແລ້ວພີ່ນ້ອງເອີຍເນາະ. ລ່ຳລາແລ້ວ ສະບາຍດີເບິດສູ່ທຸກຄົນ.